ບົດຮຽນການນຳເຂົ້າຂໍ້ມູນສຳຫຼວດມາໃຊ້ໃນໂປຣແກຣມ Civil 3D. ທຳອິດຂ້ອຍຈະພາໄປເປີດເທມເພດກ່ອນເນາະ, ເປີດເທມເພດມາໃຊ້ ກໍມາທີ່ File ມາ New ເນາະ. ຫຼັງຈາກນັ້ນກໍມາເລືອກເທມເພດຂອງເຮົາເນາະ. ຖ້າວ່າເຮົາມີເທມເພດເປັນຂອງເຮົາເອງ ເຮົາກໍເລືອກໄດ້ເນາະ, ແຕ່ໃນທີ່ນີ້ຂ້ອຍຈະພາມາເລືອກໂຕທີ່ເປັນເທມເພດຂອງໂປຣແກຣມເນາະ, ເປັນ Autodesk Civil 3D Matrix ນີ້ເນາະ. ກໍເລືອກມັນນີ້ ແລ້ວກໍກົດ Open. ຫຼັງຈາກນັ້ນກໍໄປຕັ້ງຄ່າ ເຂົາເອີ້ນວ່າ Description Key ເຊິ່ງວ່າມັນຈະງ່າຍເວລາເຮົາ Import ຂໍ້ມູນເຂົ້າມາ. ໃຫ້ເຮົາມາທີ່ Setting ເນາະ ແລ້ວກໍມາທີ່ Point ມາທີ່ Point ຕົວນີ້ເນາະ ເປັນ Description Key Set ເນາະ. ກໍມາຄລິກຂວາໃສ່ Civil 3D ນີ້ ແລ້ວກໍມາ Edit Key ເນາະ. ຫຼັງຈາກນັ້ນ ຕົວນີ້ຄວາມໝາຍຂອງມັນກໍຄື ຖ້າວ່າຂໍ້ມູນສຳຫຼວດເຮົານີ້ ມັນມີຂໍ້ມູນທີ່ມີຊື່ວ່າ STA ນີ້ ມັນຈະລິງແບບອອໂຕ້ເລີຍເນາະ, ມັນຈະປ່ຽນທັງສັນຍະລັກ ແລ້ວກະຮູບແບບເນາະ ຕົວນີ້. ໂອເຄ ແຕ່ວ່າໃນຂໍ້ມູນສຳຫຼວດຂອງເຮົານີ້ ມັນມີ BM ເນາະ, ຂ້ອຍກໍຊິ copy ມາ. ຫຼັງຈາກນັ້ນຂ້ອຍກໍຊິມາປ່ຽນຊື່ຕົວນີ້ເນາະ ເປັນ BM ເນາະ. ແລ້ວຕົວນີ້ຂ້ອຍກໍຊິເອົາເປັນ Benchmark ເນາະ, ກົດໂອເຄໄປ. ອັນນີ້ເປັນຮູບແບບເນາະ, ຢາກໃຫ້ມັນສະແດງແບບໃດ, ແຕ່ວ່າຂ້ອຍຈະສະແດງຕາມນີ້ເນາະ, ເປັນ Point Elevation ແລ້ວກະ Description ເນາະ. ອັນນີ້ເປັນ Point ກໍຄືເປັນຕົວເລກມັນຫັ້ນລະເນາະ, ຕົວເລກ Number. Elevation ກໍເປັນລະດັບຄວາມສູງ, Description ກໍເປັນຄຳອະທິບາຍເນາະ. ຈະຕາມນີ້ເລີຍເນາະ. ຫຼັງຈາກນັ້ນກົດເຄື່ອງໝາຍຖືກເນາະ. ຂັ້ນຕອນຕໍ່ໄປເຮົາກໍຊິໄປແອດຂໍ້ມູນເຂົ້າມາເລີຍເນາະ. ຖ້າວ່າເຮົາຢູ່ໃນແຖບອື່ນ ເຮົາກໍມາທີ່ແຖບ Home ກ່ອນເນາະ, ແລ້ວກໍມາທີ່ Point from File ນີ້ເນາະ, ມາແອດຂໍ້ມູນເຂົ້າມາ. ເຊິ່ງວ່າຂໍ້ມູນຂອງຂ້ອຍນີ້ຊື່ວ່າ ໂພນແຍງ Survey Point ນີ້ເນາະ, ຂ້ອຍກໍຊິເປີດຂຶ້ນມາ. ຫຼັງຈາກນັ້ນຂ້ອຍກໍຊິມາເລືອກ format ຂອງມັນເນາະ, ເປັນ PENZD ເນາະ. ຕ້ອງເລືອກໃຫ້ຖືກເລີຍເນາະຕົວນີ້. ຖ້າວ່າຊຸດຂໍ້ມູນເຮົາເປັນອັນໃດ ກໍຕ້ອງເລືອກໃຫ້ຖືກ. ຂອງບາງຄົນອາດຈະເປັນ PNEZD ເນາະ, ຫຼືວ່າອີກທາງໜຶ່ງສາມາດກວດໄດ້ຢູ່ນີ້ເນາະ. ເດ້ ຄ່າ E ຄ່າ N ເນາະ, ຄ່າ E ນີ້ຫົກໂຕເນາະ, ຄ່າ N ນີ້ເຈັດໂຕ. ຫຼັງຈາກນັ້ນຂ້ອຍກໍຊິມາ ເອີ້ນວ່າ Add Point Group ເນາະ, ສ້າງເປັນ Point Group ເນາະ ເພື່ອໃຫ້ມັນບໍລິຫານຈັດການຂໍ້ມູນງ່າຍຕົວນີ້. ຂ້ອຍກໍຊິໃຊ້ເປັນ PY ເນາະ ຕົວຫຍໍ້ PY Topo ກົດໂອເຄເນາະ. ຫຼັງຈາກນັ້ນເຮົາກະຊູມເບິ່ງເນາະ. ເຮົາຈະເຫັນວ່າຂໍ້ມູນ BM ເນາະ ມັນຈະສະແດງເປັນ Point Marker ໃຫ້ເນາະ ຕົວນີ້ ມັນຈະສະແດງໃຫ້. ຈະມີ BM1 ເນາະ BM2 ຕາມຂໍ້ມູນສຳຫຼວດເຮົາແຫຼະເນາະ. ກໍລະນີທີ່ເຮົາບໍ່ຢາກສະແດງຕົວນີ້ເນາະ, ຢາກສະແດງສະເພາະ Elevation ເນາະ, ກໍໃຫ້ເຮົາມາທີ່ Prospector ນີ້, ມາທີ່ Point Group ເນາະ, PY Topo ນີ້ Properties. ຫຼັງຈາກນັ້ນກໍໃຫ້ເຮົາມາປ່ຽນຕົວນີ້ແຫຼະເນາະ ເປັນ Elevation Only ເນາະ, ກົດ Apply ລອງເບິ່ງເນາະ. ເດ້ ມັນກໍຊິສະແດງຕົວທີ່ເປັນ Elevation ເນາະ, ສະເພາະ Elevation. ຫຼືວ່າເຮົາຢາກສະແດງເປັນຕົວອື່ນເນາະ ຫຼືວ່າເປັນ Description ເນາະ, ກໍເລືອກຢູ່ນີ້ເນາະ, ມັນກໍຊິເປັນສະເພາະ Description ເນາະ ຕົວນີ້. ແຕ່ວ່າຂ້ອຍຢາກສະແດງ Elevation ຕາມນີ້ເລີຍເນາະ. ຫຼັງຈາກນັ້ນ ຂ້ອຍຄິດວ່າ ໂຕ ວໜັງສືນີ້ມັນບໍ່ຄ່ອຍໂອເຄປານໃດເນາະ, ຂ້ອຍກໍຊິໄປປ່ຽນສະໄຕມັນ, ກໍໃຊ້ຄຳສັ່ງ ST ເນາະ, Enter ເນາະ. ຫຼັງຈາກນັ້ນ ຕົວທີ່ເປັນ Standard ນີ້ ຂ້ອຍຈະເລືອກເປັນ Times New Roman ເນາະ, ແລ້ວກົດ Apply ໄປເນາະ, ແລ້ວກໍກົດ Close. ແລ້ວເຮົາຈະເຫັນວ່າ ຕົວໜັງສືເຮົານີ້ເນາະ ມັນຈະປ່ຽນເປັນຟອນ Times New Roman ແລ້ວເນາະ ຕົວນີ້. ກໍລະນີຖ້າຫາກວ່າເຮົາຢາກເພີ່ມ point ເນາະ, ເພີ່ມ point ເຂົ້າມາ, ກໍລະນີວ່າຂ້ອຍອາດຈະເພີ່ມໃສ່ນີ້ຊະເນາະ, ເປັນ point ໃດ point ໜຶ່ງເນາະ. ຂ້ອຍກໍມາທີ່ point ນີ້ເນາະ, ຄລິກຂວາ Create. ຫຼັງຈາກນັ້ນມາທີ່ຕົວນີ້ເນາະ, ມາເລືອກແບບ manual ເອົາເນາະ. ອັນນີ້ກໍໃຫ້ເຮົາເລືອກຈຸດເນາະ, ຈຸດທີ່ເຮົາຈະເພີ່ມ point ຫັ້ນ. ກໍລະນີເຮົາເກັບຂໍ້ມູນບໍ່ໝົດບໍ ຫຼືວ່າຂໍ້ມູນມັນອາດຈະບໍ່ຄົບຖ້ວນເນາະ, ເຮົາສາມາດມາເພີ່ມໄດ້. ກໍຕິກໃສ່ເນາະ, ສົມມຸດວ່າຂ້ອຍຈະເພີ່ມໃສ່ນີ້ ມັນກໍຊິຖາມຫາຄຳອະທິບາຍເນາະ, ເປັນຈຸດຂອງຫຍັງ? ສົມມຸດວ່າເປັນນາເນາະ, ຈຸດນາ, ຂ້ອຍກໍ Enter ໄປ. Elevation ມັນເດເນາະ, ຕົວນີ້ Elevation ມັນກໍຈະໃສ່ໃຫ້ມັນໃກ້ຄຽງກັບຕົວນີ້ເນາະ. ອັນນີ້ເປັນຂໍ້ມູນເຮົາກຳນົດຂຶ້ນມາເອງເນາະ, ຂ້ອຍຈະໃສ່ເປັນ 158.80 ເນາະ. ກໍກົດ Enter ໄປເນາະ, ມັນກໍຊິຂຶ້ນມາເນາະ ຕົວນີ້. ອັນນີ້ເຮົາສ້າງ point ໃໝ່ເນາະ, ຕົວຢ່າງຊື່ໆເນາະ ຕົວນີ້. ຖ້າວ່າເຮົາຢາກ delete ເນາະ, ກໍກົດຕົວນີ້ແລ້ວກໍ delete ເນາະ, ກໍນີ້ຢາກ delete.